ມີນ້ອງຄົນໜຶ່ງມາຄອມເມັນວ່າ ອ້າຍ ສອນວິທີການສະໝັກ TradingView ແດ່. ໂອເຄ ດຽວມື້ນີ້ເຮົາຈັດໃຫ້ເລີຍເນາະ. ກໍວິທີການທຳອິດເລີຍເນາະ ເຂົ້າໄປທີ່ອິນເຕີເນັດນີ້ແຫຼະ ເຂົ້າໄປ Google ເນາະ ພິມຄຳວ່າ TradingView ກະພິມຄຳວ່າ TradingView ແບບນີ້ເລີຍເນາະ ແລ້ວມັນຈະຂຶ້ນມາໜ້ານີ້ເນາະ. ເຮົາເຂົ້າໄປທີ່ TradingView ບ່ອນນີ້ ຫຼັງຈາກນັ້ນມັນຊິມາໜ້ານີ້ເນາະ. ດຽວມື້ນີ້ເຮົາຈະມາສອນວິທີການໃຊ້ພ້ອມເນາະ ແຕ່ວ່າອາດຈະບໍ່ລະອຽດຫຼາຍເນາະ. ເຮົາຈະມາສອນວິທີການສະໝັກ ແລ້ວກໍວິທີການໃຊ້ເນາະ. ໂອເຄ ເມື່ອມາຮອດໜ້ານີ້ປຶບເນາະ ເຮົາຈະເຫັນໜ້າຕາມັນເປັນແບບນີ້ເນາະ. ເຮົາສາມາດເຂົ້າໄປທີ່ໄອຄອນຢູ່ນີ້ໄດ້ເນາະ. ຫຼັງຈາກນັ້ນໃຫ້ເຮົາເລືອກເອົາເມວ ເອົາອີ່ຫຍັງຂອງເຮົາໄປເນາະ. ເອົາເມວຫຍັງໃສ່ເນາະ ກໍຄືກໍລະນີດົມຈະໃສ່ເມວຕົວນີ້ເນາະ. Continue as ອຸດົມ ເມວຕົວນີ້ເລີຍເນາະ. ແລ້ວມັນກະຊິ verify ໃຫ້ເຮົາເນາະ. ເມື່ອມາຮອດໜ້ານີ້ເນາະ ມັນກໍຈະບອກວ່າ username ເຮົາຈະໃສ່ຕົວໃດ ຄືຈັ່ງຊີ້ເນາະ. ດົມປ່ຽນ ດົມຊັບຊີ້ເນາະ. ກະຍອມຮັບເງື່ອນໄຂທັງສອງ ແລ້ວກະກົດຕໍ່ໄປເນາະ. ແລ້ວມັນກະຊິອອກມາໜ້ານີ້ເນາະ ໃຫ້ເຮົາເບິ່ງ. ຫຼັງຈາກທີ່ເຮົາມາໜ້ານີ້ປຶບ ເຮົາເຂົ້າໄປທີ່ Product ເນາະ Super Chart ເນາະ ເຂົ້າບ່ອນນີ້ເລີຍ. ຫຼັງຈາກນັ້ນມັນຊິມາໜ້ານີ້ເນາະ ເຊິ່ງໃນນີ້ ກຣາຟ ອັນນີ້ຈະເປັນກຣາຟຂອງຫຸ້ນ Apple ເນາະ ແລ້ວກໍຈະມີຫຸ້ນຂອງ Tesla. ຄືເຮົາກະໄປເລືອກເບິ່ງ time frame ອີ່ຫຍັງຕ່າງໆໄດ້ເນາະ ຄືຈັ່ງຊີ້ ກຣາຟມັນຈະຕັດ ກຣາຟມັນຈະບໍ່ງາມເນາະ. ກໍລະນີເນາະ ຖ້າມັນເປັນສີຂາວ ປົກກະຕິດົມບໍ່ຄ່ອຍໄດ້ໃຊ້ສີຂາວເນາະ ເພາະວ່າຄັນເຮົາເບິ່ງດົນໆໄປແລ້ວມັນຊິປວດຕາເນາະ. ດົມກະມາປ່ຽນບ່ອນນີ້ເນາະ ເປີດຄຳວ່າ Dark Theme ນີ້ເນາະ ເປີດຄຳວ່າ Dark Theme ນີ້ເນາະ. ໂອເຄ ຫຼັງຈາກທີ່ມັນເປັນສີດຳໝົດແລ້ວເນາະ ດຽວດົມຊິມາເບິ່ງວ່າເລີ່ມຕົ້ນເລີຍເຮົາຊິເຮັດຈັ່ງໃດເນາະ. ຫຼັງຈາກທີ່ເຮົາເຂົ້າມາໜ້ານີ້ເນາະ ກໍຄືບັດນີ້ ອັນນີ້ຄືວິທີການສະໝັກ. ເຮົາຢູ່ໜ້ານີ້ ສະແດງວ່າເຮົາສະໝັກບັນຊີຂອງເຮົາສຳເລັດລຽບຮ້ອຍເນາະ. ເຮົາເຂົ້າໄປໜ້ານີ້ປຶບ ມັນຈະເຫັນວ່າອັນນີ້ເປັນບັນຊີຂອງເຮົາທີ່ເຮົາສະໝັກ TradingView ເນາະ. ແລ້ວວິທີການໃຊ້ ດຽວມື້ນີ້ຈະມາສອນວິທີການໃຊ້ຄ່າວໆໃຫ້ຟັງເນາະ ວ່າໃຊ້ TradingView ຈັ່ງໃດເນາະ. ເຮົາມາເບິ່ງຕັ້ງແຕ່ໜ້າທຳອິດເລີຍເນາະ. ອັນນີ້ເປັນບ່ອນຄົ້ນຫາ ເຮົາຈະສາມາດຄົ້ນຫາສິນຄ້າຕ່າງໆໄດ້ເນາະ. ຖ້າເຮົາກົດ All ໃນນີ້ມັນກໍຈະມີທັງ Stock ມີ Fund ມີ Future ມີ Forex ມີ Crypto ເນາະ. ເຊິ່ງດຽວມື້ນີ້ເຮົາຊິມາເບິ່ງ Bitcoin ເນາະ. ເຮົາເຂົ້າໄປທີ່ບ່ອນນີ້ເນາະ ເຮົາໄປທີ່ All ກໍໄດ້ ຫຼືວ່າຈະໄປທີ່ Crypto ກໍໄດ້ເນາະ. ພິມຄຳວ່າ BTC USDT ເນາະ. ເຮົາໃສ່ໂຕອັນນີ້ເນາະ ເຮົາໃສ່ຂອງ OKX ເນາະ ປຶບ ຫຼັງຈາກທີ່ເຮົາຄລິກເຂົ້າໄປປຶບ ກຣາຟມັນຈະມາຢູ່ນີ້ເນາະ. ກຣາຟມັນຈະມາຢູ່ນີ້ເລີຍໃຫ້ເຮົາເບິ່ງເນາະ. ອັນນີ້ຈະເປັນກຣາຟຂອງ Bitcoin ອັນນີ້ຈະເປັນກຣາຟຂອງ Bitcoin ເນາະ. ປັດຈຸບັນນີ້ລາຄາ Bitcoin ກໍກຳລັງຫຍໍ້ຕົວລົງເນາະ ເພາະວ່າມັນມາຮອດຈຸດສູງສຸດລ່າສຸດກໍຄືແຖວໆ 90,000 90,000 ເລີຍແຫຼະ ຕີໆປະມານ 90,000 ເລີຍເນາະ ມັນຂຶ້ນໄປເນາະ. ຕອນນີ້ກຳລັງຫຍໍ້ເນາະ. ໂອເຄ ຫຼັງຈາກທີ່ເຮົາຮູ້ວ່າການຄົ້ນຫາບ່ອນນີ້ເປັນການຄົ້ນຫາສິນຊັບທີ່ເຮົາຢາກຮູ້ເນາະ ແລ້ວຢູ່ນີ້ເດ ຢູ່ນີ້ເປັນການມາເບິ່ງວ່າລາຍການທີ່ເຮົາກຳລັງຕິດຕາມເບິ່ງມັນມີຫຍັງແດ່ເນາະ. ກໍຈະມີ Whitelist ເຮົາສາມາດກົດໄມ້ບວກບ່ອນນີ້ໄດ້ເນາະ. ຖ້າເຮົາຢາກເບິ່ງຕົວໃດເຮົາກົດໄມ້ບວກ ຄືແບບນີ້ມັນຈະມີມາໃຫ້ແລ້ວເນາະ. ຄັນເຮົາກົດລົບກໍສະແດງວ່າມັນກໍຊິອອກຈາກ Whitelist ຂອງເຮົາ. ຢ່າງເຊັ່ນວ່າເຮົາຊິລົບອອກໝົດເນາະ ລົບອອກໝົດກ່ອນ ຫຼືວ່າເຮົາຊິມາລົບຢູ່ພີ້ກໍໄດ້ເນາະ ລົບແບບນີ້ເລີຍ ລົບແບບນີ້ເລີຍ. ດຽວເຮົາຊິຈົ່ງແຕ່ຫຼຽນ ເຮົາຊິຈົ່ງແຕ່ Bitcoin ໄວ້ອັນດຽວເນາະ ອັນນີ້ເນາະ ຈົ່ງແຕ່ Bitcoin ໄວ້. ໂອເຄ ຫຼັງຈາກທີ່ມັນມາຢູ່ໜ້ານີ້ປຶບ ອັນນີ້ເປັນ time frame ເນາະ. Time frame ມັນກໍຈະມີຕັ້ງແຕ່ 4 ຊົ່ວໂມງເນາະ ເຮົາສາມາດໝາຍດາວຈັ່ງຊີ້ໄວ້ 1 ຊົ່ວໂມງ 15 ນາທີ 30 ນາທີ. ແລ້ວມັນກໍຈະຂຶ້ນມາຈັ່ງຊີ້ເລີຍເນາະ ເວລາເຮົາກົດເບິ່ງ time frame ວ່າ ປັດຈຸບັນ time frame 15 ນາທີ ກຣາຟມັນເປັນຈັ່ງໃດ ເຮົາກໍສາມາດໄປເບິ່ງຢູ່ນີ້ໄດ້ເນາະ. 30 ນາທີເດ 1 ຊົ່ວໂມງເດ ເຮົາກໍຊິເຫັນວ່າກຣາຟປັດຈຸບັນ time frame ປັດຈຸບັນເນາະ ມັນແລ່ນ ລາຄາມັນເປັນຈັ່ງໃດ. ແລ້ວກະຕໍ່ໄປເນາະ ຈະເປັນລັກສະນະຂອງຊາດນີ້ແຫຼະ ເຮົາກໍສາມາດໃສ່ເປັນບາແບບນີ້ໄດ້ເນາະ ປ່ຽນໄດ້ ຫຼືວ່າເຮົາຈະໃສ່ເປັນ volume ບໍ Heikin Ashi ແບບນີ້ກໍໄດ້ເນາະ. ກຣາຟມັນກໍຈະເປັນຈັ່ງຊີ້ເລີຍ ແຕ່ວ່າຫຼັກໆແລ້ວ standard ທົ່ວໂລກໃຊ້ກັນຫຼາຍສຸດກໍຄື candle ເນາະ ເຮົາກໍໃສ່ເປັນ candle ໄປເນາະ. ໜ້ານີ້ຈະເປັນ indicator ເນາະ indicator ກໍເຮົາສາມາດເພີ່ມໄດ້ ສົມມຸດວ່າດົມຈະເພີ່ມ RSI ເນາະ ພິມຄຳວ່າ RSI ໃສ່ ມັນກະຊິອອກເປັນ Relative Strength Index ເນາະ ເຂົ້າໄປ ແລ້ວມັນກະຊິເຫັນ RSI ເຮົາກໍສາມາດໄປຕັ້ງຄ່າໄດ້ເນາະ ສົມມຸດວ່າໃຫ້ຈໍມັນກວ້າງຂຶ້ນ ເຮົາກໍໄປຕັ້ງຄ່າ RSI ເຮົາບໍ່ຢາກໄດ້ເສັ້ນ EMA ນຳເນາະ MA ບ່ອນນີ້ເນາະ ເຮົາປິດເລີຍບ່ອນນີ້ ປ່ຽນສີເປັນສີຫຍັງກໍໄດ້ຕາມເຮົາມັກເນາະ. ອັນນີ້ຄື RSI ເນາະ. ໂອເຄ ອັນນີ້ຄືການ add indicator indicator ຫຼາຍໆຢ່າງເນາະ ສົມມຸດວ່າ CDC Action Zone ທີ່ເຮົາຢາກເບິ່ງລ່າສຸດເນາະ ກົດໄປໃສ່ແລ້ວເນາະ ເຮົາກົດບວກປຶບ ມັນກໍຊິອອກ CDC Action Zone ເຮົາກໍສາມາດໄປຕັ້ງຄ່າອີ່ຫຍັງໄດ້ຄືກັນ ອັນນີ້ເປັນ indicator ເນາະ. ໂອເຄ ຫຼັງຈາກນັ້ນມາບ່ອນນີ້ເນາະ ເປັນການຕັ້ງ error ເວລາເຮົາຈະເປີດ order ຢູ່ນີ້ ເຮົາສາມາດຕັ້ງໃຫ້ມັນແຈ້ງເຕືອນໃຫ້ເຮົາໄດ້ ກໍລະນີເຮົາບໍ່ມີເວລາທີ່ຈະເບິ່ງກຣາຟເນາະ. ແລ້ວກະບ່ອນນີ້ຈະເປັນການ back test ຖ້າກໍລະນີມັນເປັນໂຕຟຣີເນາະ back test time frame ນ້ອຍໆ ຊິບໍ່ໄດ້ເນາະ. ການທີ່ເຮົາຈະ back test ໄດ້ກໍຄືຕ້ອງເປັນ time frame 1 day ຂຶ້ນໄປ. ດຽວຊິສາທິດໃຫ້ເບິ່ງເນາະ. ຫຼັງຈາກທີ່ເຮົາກົດປຶບ ມັນກໍບອກເລີຍເນາະວ່າ ເຮົາຕ້ອງຊື້ໂຕທີ່ມັນໄດ້ຈ່າຍເງິນເນາະ ໂຕໂປຣຫັ້ນລະ. ແຕ່ວ່າຖ້າເຮົາເປັນມືໃໝ່ ຫຼືວ່າຈັ່ງຊີ້ ດົມກະໃຊ້ແບບ ທີ່ຈິງບໍ່ຈຳເປັນຕ້ອງຊື້ເນາະ ຄັນເຮົາບໍ່ໄດ້ໃສ່ indicator ບໍ່ໄດ້ໃສ່ໜ້າຈໍອີ່ຫຍັງຫຼາຍເນາະ. ໄປທີ່ replay ປຶບ ອັນນີ້ time frame 1 day ເນາະ 1 day ປຶບ ເຮົາກົດໄປ ມັນຍ້ອນອະດີດໄດ້ເນາະ ແລ້ວກຣາຟມັນກໍຊິໄປຂ້າງໜ້າ ຄືຈັ່ງຊີ້ ມັນຍ້ອນອະດີດໄດ້ ຖ້າມັນເປັນ time frame day ເນາະ ຄືຈັ່ງຊີ້ເນາະ ປຶບ ເຮົາສາມາດໄປ back test ລະບົບຂອງເຮົາເນາະ ເວລາເຮົາຢາກ back test ອີ່ຫຍັງກໍຕາມເນາະ ກໍປະມານນີ້ ແລ້ວເຮົາກໍສາມາດ ຄັນເຮົາຊິອັນນັ້ນ ກົດອອກນີ້ເລີຍເນາະ. ໂອເຄ ຫຼັງຈາກນັ້ນ ອັນນີ້ຈະເປັນ whitelist ຂອງເຮົາ ເຮົາສາມາດ add ຢູ່ນີ້ ຄືທີ່ບອກເນາະ ກົດບວກປຶບນີ້ ມັນກໍຊິອອກມາຢູ່ບ່ອນນີ້ເນາະ ແລ້ວເຄື່ອງມືຕ່າງໆ ມັນຈະຢູ່ເບື້ອງນີ້ເນາະ ບ່ອນທຳອິດນີ້ເລີຍ ເສັ້ນຕ່າງໆ ຂີດຕ່າງໆ ມັນຈະຢູ່ເບື້ອງນີ້ເນາະ ເຮົາສາມາດໄປລອງຫຼິ້ນໄດ້. ອັນນີ້ກໍເປັນ Fibo Retracement ເນາະ Trend Based Fibo Extension ພວກນີ້ກໍຊິຫຼາຍເນາະ Fibo ແລ້ວກໍຈະມີພວກ Head and Shoulder ບໍ Pattern ຕ່າງໆ ມັນຈະຢູ່ນີ້ເນາະ Elliott Wave ອີ່ຫຍັງຕ່າງໆ ແລ້ວກະການເຮົາເບິ່ງ Risk Reward Ratio ກໍຈະຢູ່ແຖວໆນີ້ເນາະ. ທຸກຄົນສາມາດໄປລອງຫຼິ້ນເບິ່ງວ່າ ມັນມີລູກຫຼິ້ນອີ່ຫຍັງຫຼາຍໆຢ່າງແຫຼະ ໃຫ້ເຮົາລອງໄປຫຼິ້ນເນາະ. ອັນນີ້ກໍຈະເປັນ ອັນນີ້ຈະເປັນ Fibo ເນາະ ເຮົາສາມາດໄປຕັ້ງຄ່າໄດ້ ສົມມຸດວ່າເຮົາບໍ່ຢາກໄດ້ background ເນາະ ອັນນີ້ເອົາເປັນເສັ້ນນ້ອຍ ເປັນຈຳເມັດ ແລ້ວກໍ background ເຮົາເບລີຈັ່ງຊີ້ເລີຍ ມັນກໍຊິອອກເປັນຈັ່ງຊີ້ເນາະ. ເຮົາສາມາດໄປຫຼິ້ນ ໄປຕັ້ງຄ່າ ໄປລອງຫຼິ້ນລູກຫຼິ້ນຫຼາຍໆຢ່າງເລີຍແຫຼະ ທຸກຄົນສາມາດໄປຫຼິ້ນໄດ້ເນາະ. ອັນນີ້ກະຄ່າວໆປະມານນີ້ເນາະ ການໃຊ້ TradingView ແລ້ວກະວິທີການສະໝັກ. ສຳລັບໃຜທີ່ຄິດວ່າວິດີໂອນີ້ເປັນປະໂຫຍດ ກໍຝາກກົດໄລ ກົດແຊ ແລ້ວກະກົດ Subscribe ເພື່ອເປັນກຳລັງໃຈໃຫ້ດົມໄດ້ເຮັດວິດີໂອຕໍ່ໆໄປໄດ້ເດີ້.